ບ ອຶບ ອຶບ ອຶບ. ໂອ້ ດູ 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 ພີ່ນ້ອງເອີຍ ສຸດຍອດ. ໂອ້ ໂທ້ ໂອ້ ເອົາ ໂອ້ ໂທ້ ເປັນຂົວໄມ້ ຢ້ານເຫຼັກຕະປອກຕະປູແດ່. ໂດຍ. ທາງບ່າວລີກໍຖືກໄປແລ້ວ. ໂດຍ. ເຫຼັກຕະປູ. ອ່ະ ໄປກັນຕໍ່ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ ໄດ້ເມືອໄດ້ຢູ່ບໍ່ເຮົາ ບ່າວຈິດ ບາດນີ້? ຕາຍ ພໍ້ງານໜັກແລ້ວພີ່ນ້ອງເອີຍເນາະ. ໂອ້ຍເນາະ ຕອນເຮົາມານີ້ຍັງບໍ່ໄດ້ຂະໜາດນີ້ ບໍ່ໄດ້ຖ້ວມ ຍັງບໍ່ປານນີ້ເນາະ. ມາບັດນີ້ ໂອ້ ໂຕ ເອົາ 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 ພີ່ນ້ອງ ດຽວບ່າວນິວລຸຍເບິ່ງກ່ອນພີ່ນ້ອງເອີຍເນາະ. ຄັກອີ່ຫຼີ ຊິເມືອໄດ້ຢູ່ບໍ່ນໍບາດນີ້ພີ່ນ້ອງເອີຍເນາະ. ເອົາ ດຽວໃຫ້ບ່າວຈິດສານຕໍ່ເດີພີ່ນ້ອງເນາະ. ຈັດໄປພີ່ນ້ອງເອີຍເນາະ ບາດນີ້ກໍໄດ້. ຢຽບ ອຶບ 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 ອຶບ. ໂອ້ ດູ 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 ພີ່ນ້ອງເອີຍ ສຸດຍອດ. ໂອ້ ໂທ້ ໂອ້ ເອົາ ໂອ້ ໂທ້. ເຈັບ ເຈັບ. ທາງຍາກແຮງອີ່ຫຼີ. ບໍ່ມາເດີມື້ໜ້າພີ່ນ້ອງເອີຍ ແບບນີ້. ໂອ້ ຂີ່ລົດຈັກມາເນາະ ບ່າວຈິດເນາະ ບາດນີ້ເນາະ. ແມ່ນໆ ເອົາລົດໃຫຍ່ມານີ້ລຳບາກ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຝົນຟ້າມານີ້ສຸດຍອດແຮງພີ່ນ້ອງ ທາງເສັ້ນນີ້. ໂດຍ ພີ່ນ້ອງເອີຍ ວັນນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ມາຕໍ່ຕອນເມືອພີ່ນ້ອງເອີຍເນາະ ບາດນີ້ກໍໄດ້. ໂອ້ ທາງແມ່ເພິ່ນມາແຕ່ໃສນີ້ເນາະ? ໂດຍ. ມາແຕ່ດຳນາບໍ່? ຢ້ານແມ່ນຢູ່. ຂ້ອຍຄິດວ່າຊິບໍ່ລອດໄດ໋ກີ້ນີ້. ເຈົ້າວ່າບໍ່? ວ່າຄືກັນນັ້ນແຫຼະ. ນ້ຳຖ້ວມລັດທາງພີ່ນ້ອງ. ໂດຍ. ອ່ະ ພີ່ນ້ອງເນາະ ບາດນີ້ກໍໄດ້ ກຳລັງກັບ ກຳລັງກັບ ກັບອອກເມືອບາດນີ້ ນ້ຳຖ້ວມພິລຶກເດ້ພີ່ນ້ອງ ກີ້ນີ້ກໍໄດ້. ໂອ້ ເນາະ ເອົາອີກແລ້ວພີ່ນ້ອງເອີຍ ບາດນີ້ ມາພໍ້ອີກແລ້ວ. ໜ້າບ່າວນິວຖອດສີເລີຍພີ່ນ້ອງເອີຍເນາະ. ຄະແນນວ່າລົດໂຕສູງໃຄຢູ່ພີ່ນ້ອງເອີຍເນາະ. ໂອ້ ນ້ຳຟຸ້ງພີ່ນ້ອງເອີຍ ຢຽບບາດນີ້. ໂອ້ ບ່າວນິວເຮັດແລ້ວບາດນີ້ ບ່າວນິວພາຊິງ. ອຶບ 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 ອຶບ. ກົວອີກ ລົດບ່າວນິວຂັບສີ່ພີ່ນ້ອງເອີຍເນາະ ລົດວີໂກ້ເຕ້ຍ ກົວລົດຂັບສີ່ພີ່ນ້ອງເອີຍ ບ່າວນິວເຫັນເນາະ ລຸຍໂພດພີ່ນ້ອງເອີຍ. ໂອ້ ທາງໜ້າກໍຍັງຊິຕົກອີກຢູ່ເດ້ເນາະ ຜູ້ ຖ້າວ່າເອົາລົດຈັກມານີ້ຢ້ານເມືອບໍ່ໄດ້ ບໍ່ລອດ ຕົກຫຳຫົວພີ່ນ້ອງນະ. ນະ ເຈົ້າໄປກໍໄດ້ ບັດນີ້ ເອົາຕໍ່ ບັນຍາກາດທາງເມືອພີ່ນ້ອງເອີຍເນາະ. ກໍທຸລັກທຸເລແຮງເນາະພີ່ນ້ອງເນາະ. ຮອດຍາມໄຮ່ຍາມນາແລ້ວພີ່ນ້ອງເອີຍ ບາດນີ້ກໍໄດ້ຂຽວລະອົມຢູ່ພີ່ນ້ອງເນາະ ຝົນນະ. ຖຽງໂຕທີ່ບ່າວລີເຄີຍມາຖ່າຍນ້ອງເພິ່ນພີ່ນ້ອງເອີຍເນາະ. ຄັກເນາະ ບັນຍາກາດໄດ້ ແຕ່ງຢູ່ແຕ່ງກິນຍາມແລງ. ຄັກໆໆ ພີ່ນ້ອງເອີຍ. ບ່າວລີເຄີຍມາຢ້ຽມເພິ່ນບໍ່? ໂດຍ. ໂອ້ ເຄີຍມາຢ້ຽມມາຢາມນ້ອງເພິ່ນຢູ່. ບັນຍາກາດຄັກ ຍາມໄຮ່ຍາມນາ. ບໍ່ຄັກແຕ່ຖະໜົນຫົນທາງ ພີ່ນ້ອງເອີຍເນາະ. ບໍ່ຄັກແຕ່ຢ່າງດຽວນີ້ແຫຼະ ຖະໜົນຫົນທາງເປື້ອນ ໄປມາຫາສູ່ກັນຍາກພີ່ນ້ອງເອີຍ. ຖ້າວ່າຊິເອົາລົດຈັກມາກະເຂົ້າມາງ່າຍຢູ່ ກະຝົນຕົກປຽກພີ່ນ້ອງເອີຍ ໜາວ ແມ່ນເນາະ. ເດີນທາງກັບບ້ານກັບຊ່ອງກັບບ່າວຈິດສອງຄົນຄືເກົ່າພີ່ນ້ອງເອີຍເນາະ. ບາດນີ້ກໍໄດ້ມາ ບ່າວນິວກໍມາຖ່າຍບັນຍາກາດທາງເມືອ ອອກຈາກບ້ານສາວພອນນະພີ່ນ້ອງເນາະ. ບັນຍາກາດຫົນທາງເປື້ອນຂີ້ຕົມພີ່ນ້ອງເອີຍເນາະ. ກ້ອງຢາກສັ່ນຢາກຫຍັງໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ ເພາະວ່າບໍ່ມີໄມ້ກັນສັ່ນແຫຼະພີ່ນ້ອງເອີຍເນາະ. ບ່າວຈິດກໍພະຍາຍາມບໍ່ໃຫ້ສັ່ນຢູ່ພີ່ນ້ອງເອີຍເນາະ ແຕ່ມັນກໍສັ່ນ. ພີ່ນ້ອງເອີຍ ພາກັນມາຈົນຄ່ຳຈົນມືດເນາະມື້ນີ້. ໂດຍ ກັບຄ່ຳກັບມືດ ມື້ນີ້ກໍໄດ້ພີ່ນ້ອງເອີຍ. ຟ້າກະໜ່ຳ. ຈິດມາມື້ດຽວເນາະ. ໂດຍ. ຝົນຕົກ ຖ້ວມໄຮ່ຖ້ວມນາເລີຍ ຖ້ວມຖະໜົນຫົນທາງ ພີ່ນ້ອງເອີຍເນາະ. ຕົກຄັກຕົກແນ່ອີ່ຫຼີທາງນີ້. ນີ້ແຫຼະຈຸດພີກ ພີ່ນ້ອງເອີຍເນາະ ດຽວຈັ່ງກຳລັງຊິຮອດ ພີ່ນ້ອງເອີຍເນາະ. ຈຸດພີກຂອງບ້ານສາວພອນ ພີ່ນ້ອງເອີຍເນາະ ໃຜມາໃຜກໍຢ້ານບ່ອນນີ້ ລົດອ້າຍລີກໍພໍ້ແລ້ວ ພີ່ນ້ອງເອີຍເນາະ. ບ່ອນນີ້ບໍ່? ໂດຍ ບ່ອນນີ້ແຫຼະ. ອໍ ຄືວ່າໂດນໄປບໍ່? ໂດຍ ເຫຼັກຕະປູ ພີ່ນ້ອງເອີຍເນາະ ສຽບຕິດລົດ ພີ່ນ້ອງເອີຍ. ນີ້ໆ ເປັນຕາຢ້ານເລີຍ ເປັນຂົວໄມ້ ຢ້ານເຫຼັກຕະປອກຕະປູແດ່. ໂດຍ. ທາງບ່າວລີກໍຖືກໄປແລ້ວ. ໂດຍ. ເຫຼັກຕະປູ. ເຫຼັກຕະປູ ຕາຢ້ານໄດ໋ເນາະ ໄມ້ມັນປີ້ນຂຶ້ນມາ. ແມ່ນ ສຽວໆ ທາງນີ້ ເຮັດຈຸບ ໂອ້ ພີ່ນ້ອງເອີຍ. ຢ້ານຂົວພັງລົງກັບປານນີ້. ໂອ້ ພີ່ນ້ອງເອີຍ ເບິ່ງ ຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງກ່ອນ. ໂອ້ ພີ່ນ້ອງເອີຍ ເພພັງໄປແລ້ວ ຫົນທາງກໍໄດ້ ພີ່ນ້ອງເອີຍເນາະ. ໂອ້ ອ່ະ ໄປກັນຕໍ່ ພີ່ນ້ອງເອີຍເນາະ. ຖົມຫ້ວຍ ຖົມຫ້ວຍຖົມຮ່ອງ. ໂອ້ຍ ໜັກຢູ່ເນາະ. ມາບັນດາ ຢ້ານໄດ້ເອົາລົດຈັກມາຢູ່. ເອົາລົດຈັກມາກະເມື່ອຍ. ຝົນຕົກໃສ່ກະປຽກພ້ອມ ໜາວ. ຕົກໃສ່ກະໜາວ ເມືອບໍ່ໄດ້ເດ້. ທາງໜ້າກະມືດລັບໜ້າເລີຍ. ໃຄດອກ ຄະແນນເຮົາອອກຈາກເສັ້ນນີ້ໄດ້ ເມື່ອກີ້ໃດ ຕົກຢູ່ເສັ້ນໃຫຍ່ກະໂອເຄຢູ່ເນາະ. ຍັງມາພໍ້ອີກຈຸດໜຶ່ງເນາະ ທີ່ ທີເດັດເນາະ ທີເດັດ. ຕາຢ້ານຢູ່ພີ່ນ້ອງເອີຍ ບ່ອນນີ້ກໍໄດ້ເນາະ ຂະໜາດຂີ່ລົດຂຶ້ນໄປ ຫຼືວ່າຖະຫຼົ່ມລົງອຶບນະ ໂອ້ ພີ່ນ້ອງເອີຍເນາະ ບໍ່ຢາກຄິດສະພາບເລີຍ ທາງໜ້ານີ້ກໍໄດ້ ເພາະວ່າມັນກິນມາເຄິ່ງທາງແລ້ວພີ່ນ້ອງເອີຍ ນ້ຳຊອກກໍໄດ້. ເອົາ ຖ່າຍໃຫ້ FC ເບິ່ງ. ໂອ້ ມ່ອນເນາະ ໃນບ່ອນນີ້ເນາະ. ເນາະພີ່ນ້ອງ. ໜຶ່ງ ສອງ ສາມ ບໍ່ຈິດ ຄາຈະໄດ້ບໍ່ຈິດເອີຍ. ໂອ້ ຄືດິນມັນຖະຫຼົ່ມລົງໄປທາງຂາດ. ຍັງບໍ່ໜັກເທົ່າບ່ອນກີ້ນີ້ເນາະ ບໍ່ຈິດເນາະ. ກີ້ນະ ໂອ້ ຄະແນນຄາຂຶ້ນມານີ້ລຽບຮ້ອຍເລີຍພີ່ນ້ອງເອີຍເນາະ. ຈັກຊິໄປຫາໃຜເນາະ ຢູ່ດົງຢູ່ປ່າອີກ. ລົດ 4x4 ກໍບໍ່ຢູ່ແລ້ວພີ່ນ້ອງເອີຍເນາະ. ຊິໄດ້ໄປນຳຫາລົດດຸດລົດເກດເຂົາອີກແລ້ວພີ່ນ້ອງເອີຍເນາະ ແຕ່ວ່າຄາກໍໄດ້. ນ້ຳເຊາະນ້ຳກັ່ນອອກໝົດຫົນທາງກໍໄດ້ພີ່ນ້ອງເນາະ. ເດືອນ 8 ເດືອນ 9 ເດືອນ 10 ນີ້ ໂອ້ ບໍ່ຢາກໃຫ້ເວົ້າເລີຍພີ່ນ້ອງເອີຍເນາະ. ຍາມຝົນລິນນີ້ ທາງຂາດແນ່ນອນພີ່ນ້ອງເອີຍເນາະ. ໄກເຕີບພີ່ນ້ອງເອີຍເນາະ ແຕ່ຫົນທາງຍາງ ຫົນທາງດຳ ເຂົ້າມາຮອດເຮືອນສາວພອນກໍໄກຢູ່ພີ່ນ້ອງເອີຍເນາະ. ມັນປະມານຈັກຫຼັກວະນີ້? ກະໄວ້ນີ້ ກະຊື່ໆເດີ ປະມານ 4 ຫຼັກເຖິງ 5 ຫຼັກ ຫຼືວ່າ 4 ກິໂລເຖິງ 5 ກິໂລພີ່ນ້ອງເອີຍເນາະ. ເອົາເລື່ອງຢູ່ພີ່ນ້ອງເອີຍເນາະ. ຕັ້ງແຕ່ເຮືອນບ່າວນິວມາກະ ບ່າວນິວເປີດ Google Map ເບິ່ງກະ 70 ເກືອບ 80 ພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ໜັກໆ ພໍສົມຄວນ. ໄປກັບກະ ເຮົາອອກມາໂດດ ອອກລົດຖີບກະ ໄປກັບມັນກະບໍ່ແມ່ນ 180 90 ພຸ້ນຈັກ 100 ບໍ່ຮອດເດ້ເນາະ 160 ນີ້ແຫຼະ. 100 ກວ່າຫຼັກ ໄປກັບພີ່ນ້ອງ. ວັນນີ້ກໍຍັງບໍ່ໄດ້ພັກຜ່ອນພີ່ນ້ອງເອີຍເນາະ ມາຄືນນີ້ກະລຸຍມາພີ້ເລີຍພີ່ນ້ອງເອີຍ. ຢ້ານພີ່ນ້ອງ FC ຢາກລໍຖ້າລໍຊົມພີ່ນ້ອງເອີຍເນາະ. ພາມາລຸຍ ພາບ່າວຈິດມາລຸຍຈັກບາດເບິ່ງພີ່ນ້ອງເນາະ. ຊິຮອດທາງອອກແລ້ວພີ່ນ້ອງເອີຍເນາະ ກໍຍັງເຫຼືອໄກຢູ່ດອກ ຊິຮອດກໍໄດ້. ບັດນີ້ກໍເວົ້າບໍ່ຄ່ອຍຫຼາຍເດີພີ່ນ້ອງເດີ ເພາະວ່ານີ້ເຈັບແຂ້ວແຮງຕອນນີ້ພີ່ນ້ອງເອີຍເນາະ ແກ້ມໄຂ່ຢູ່ເບື້ອງໜຶ່ງຕອນນີ້ກໍໄດ້ ເວົ້າກັບປາກບໍ່ຢາກຕິງປານໃດພີ່ນ້ອງເອີຍເນາະ. ເຈັບແຂ້ວຊາວພີ່ນ້ອງເອີຍເນາະ ໂອ້ຍວ່າ ແຂ້ວຊາວນີ້ສອງເທື່ອເດ້ພີ່ນ້ອງເອີຍ ບໍ່ໄດ້ເຈັບ ເຈັບແລ້ວເຈັບ ເຈັບໝົດຮອດພີ້ພີ່ນ້ອງເອີຍເນາະ ປວດທົ່ວທີບ ປວດໄປປວດມາກໍເຈັບຫົວແລ້ວພີ່ນ້ອງເອີຍ ບາດນີ້ກໍໄດ້. ຄ່ອຍໆກັບ ໂດຍ ກັບ ກັບໄປພັກຜ່ອນ. ຮອດເຮືອນກໍມີແຮງແຫຼະພີ່ນ້ອງເອີຍ. ໂອ້ ເຊາະໝົດພີ່ນ້ອງເອີຍ ແຖວນີ້ກໍໄດ້. ເນາະ ວ່າໄດ້ພີ່ນ້ອງ ຍັງບໍ່ນ້ຳຕົກ. ປານນ້ຳປ່າໄຫຼຫຼາກເນາະພີ່ນ້ອງເນາະ. ໃກ້ຊິຮອດທາງໃຫຍ່ແລ້ວພີ່ນ້ອງ ບາດນີ້ກໍໄດ້ຮອດບ້ານຄົນເຮືອນຄົນແລ້ວເນາະ. ບາດ ພີ່ນ້ອງເອີຍ ຮອດນີ້ ບາດນີ້ກໍດີໃຈແດ່ແລ້ວເນາະ ບໍ່ມີຫ້ວຍມີຮ່ອງແລ້ວພີ່ນ້ອງເອີຍ. ຍັງເຫຼືອອີກປະມານຫຼັກໜຶ່ງ ຮອດເສັ້ນທາງໃຫຍ່ພີ່ນ້ອງເອີຍ. ອຶບ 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 ພີ່ນ້ອງອາດຈະລາຍຕາໄປຈັກເນາະພີ່ນ້ອງເນາະ. ກ້ອງສັ່ນພີ່ນ້ອງ ບ່າວຈິດກໍພະຍາຍາມນະ ພະຍາຍາມຈັບແລ້ວ. ແຕ່ວ່າໂທລະສັບອັນນີ້ກໍລຸ້ນບໍ່ຢາກດີປານໃດເນາະພີ່ນ້ອງເນາະ. ມັນສະເປັກນະດີຢູ່ພີ່ນ້ອງເອີຍເນາະ ແຕ່ວ່າກ້ອງ ຄືແບບວ່າໂທລະສັບນີ້ມັນເຮັດມາເພື່ອໃຫ້ຫຼິ້ນເກມພີ່ນ້ອງເອີຍເນາະ. ເວົ້າເລື່ອງຫຼິ້ນເກມນີ້ ໂອ້ ໄວຂະໜາດພີ່ນ້ອງເອີຍ. ແຕ່ເລື່ອງຖ່າຍອອກຖ່າຍຮູບນີ້ ໂອ້ ບໍ່ປານໃດເນາະພີ່ນ້ອງເນາະ. ເລື່ອງກ້ອງນີ້ບໍ່ປານໃດລຸ້ນນີ້ ບໍ່ປານໃດພີ່ນ້ອງເນາະ ບໍ່ໄດ້ ກະ ໂຕ ພີ່ນ້ອງເອີຍເນາະ ຮອດຖະໜົນຫົນທາງໃຫຍ່ແລ້ວພີ່ນ້ອງເອີຍ. ເພື່ອຊິຮອດກະຈົນວ່າຢາກມືດ ມັນກະຄ່ອຍໄປຄ່ອຍມາແດ່ພີ່ນ້ອງເອີຍເນາະ. ຫົນທາງມັນກະຢາກມືດແດ່ ຢູ່ທາງໃນກະໄດ້ເນາະ. ໂຕ ຮອດຮຽບຮ້ອຍພີ່ນ້ອງເອີຍ ຫົນທາງດຳນະພີ່ນ້ອງເນາະ ຫຼືວ່າຖະໜົນດຳ. ພຸ້ນແຫຼະ ມຸ່ງໜ້າກັບເມືອບ້ານເມືອຊ່ອງພີ່ນ້ອງເອີຍເນາະ. ໂຕ ເຂົາໄອລີກໍຍັງບໍ່ໄດ້ເມືອພີ່ນ້ອງເນາະ ຍັງຢູ່ທາງບ້ານສາວພອນຢູ່ ທາງອ້າຍເພິ່ນກໍໄດ້ ກັບລຸງເຮີມເນາະພີ່ນ້ອງເນາະ. ເອົ້າ ບັດນີ້ກໍອັບເດດຖະໜົນຫົນທາງໃຫ້ FC ເບິ່ງເນາະພີ່ນ້ອງເນາະ ຫຼືວ່າຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ ວ່າຫົນທາງທຸລັກທຸເລສ່ຳໃດເນາະພີ່ນ້ອງເນາະ. ບັດນີ້ກໍຊິໄດ້ຈົບຄລິບແລ້ວເນາະພີ່ນ້ອງເນາະ. ພຸ້ນແຫຼະ ມຸ່ງໜ້າເມືອທາງບ້ານ ບ້ານນິວເຊໂນພຸ້ນແຫຼະເນາະພີ່ນ້ອງເນາະ. ເອົ້າ ສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ຢູ່ດີມີແຮງເບິດທຸກຜູ້ທຸກຄົນພີ່ນ້ອງເອີຍ. ບາຍບາຍເດີພີ່ນ້ອງເດີ.